ລ່ຳລວຍກັນຂຶ້ນມາ ພວກນີ້ລວຍເທົ່າໃດແຮ່ງລວຍ. ດັ່ງນັ້ນເຂົາຈຶ່ງບໍ່ຢ້ານ ບໍ່ເກງ ບໍ່ຂາມ. ເລື່ອງຂ່າວວ່າຊິປະທ້ວງນັ້ນ ຂ້າພະເຈົ້າວ່າມັນບໍ່ເກີດ, ມັນກໍບໍ່ໄດ້ເກີດອີ່ຫຼີຫັ້ນແຫຼະ. ເພາະວ່າເຮົາເຊື່ອບໍ່ໄດ້ ຄົນຢູ່ເມືອງລາວນັ້ນເຂົາເວົ້າຫັ້ນນະ. ມັນບໍ່ແນ່ໃຈດອກ. ປຸກລະດົມກັນເປັນຢ່າງເປັນຢ່າງຕາຍ, ຂ້າພະເຈົ້າເຄີຍເຈີມາແລ້ວ. ສຸດທ້າຍກໍບໍ່ເກີດຫຍັງ. ຄົນລາວບໍ່ມີຄວາມກ້າ. ບໍ່ເກີດ ເພາະວ່າບໍ່ໄດ້ຍິນຫຍັງເດີ. ບາດນີ້ແຕ່ລະຄົນລົງ ແຕ່ລະຄົນທີ່ມີອຳນາດເປັນລັດຖະມົນຕີຫັ້ນນະ ເຂົາຈະພາກັນລວຍ. ຫົວໜ້າກົມກໍຈະລວຍ. ແມ່ນແລ້ວ ເປັນເຈົ້າຂອງກາສິໂນອີກ ເອົາເບິດທຸກດ້ານ ເປັນເຈົ້າຂອງຢາບ້າ ໃຫ້ຄົນໄປຂາຍຢາບ້າ ເຂົາບໍ່ຂາຍເອງດອກ ເຂົາບໍ່ຄ້າເອງ ໄປສົ່ງຢາບ້າ. ສະບາຍດີຕາຕຣາ. ແລ້ວກໍໃຫ້ຄົນຄ້າປະເວນີ. ຄ້າມະນຸດ ພວກນີ້ລວຍເບິດ. ເຂົາຈະຄ້າມະນຸດ ຂາຍຄົນ ຕັ້ງເປັນບາ ຕັ້ງເປັນກິນດື່ມ ຄ້າມະນຸດ ຊຶ່ງພວກອື່ນເຮັດບໍ່ໄດ້ ປະຊາຊົນຈະເຮັດບໍ່ໄດ້ ຈະຫ່າງໄກເບິດ. ຄົນທຸກຄົນຍາກຍິ່ງທຸກໄປ ຍິ່ງຍາກໄປ ຍິ່ງລຳບາກໄປ ສິ້ນຂາດໜ້າ ຜ້າຂາດຫຼັງ ເຂົ້າຂາດແລງ ແກງຂາດໝໍ້. ພວກແກວພວກເຈັກລວຍເອົາ ລວຍເອົາ. ແກວຢູ່ໃນລາວດຽວນີ້ເຂົາກໍລວຍ ເຂົາພາກັນລວຍ ເພາະວ່າເຂົາໃກ້ແກວ ເຂົາບໍ່ໄດ້ຢ້ານແກວ ແກວກັບແກວມັນບໍ່ເວົ້າກັນ ມັນປ່ອຍກັນກິນ ປ່ອຍກັນຫາກິນໃນເມືອງລາວ. ຄົນລາວນີ້ຫັນໃຈຍາກ ຫັນໃຈຝືດ. ນີ້ ນັ້ນແຫຼະ ຄັນລາວກັບລາວເວົ້າກັນບໍ່ຢາກຟັງກໍຍັງວ່າ ລາງເທື່ອກໍເປັນຕາສົມນ້ຳໜ້າ ຄັນເວົ້າຫຼາຍເປັນຕາສົມນ້ຳໜ້າລາງເທື່ອ. ລາວເວົ້າກັນນີ້ບໍ່ເຊື່ອກັນ ບໍ່ຟັງກັນ ແຕ່ຄັນແກວເວົ້ານີ້ຢ້ານປານຫຍັງ ປານໄກ່ເຫັນແຫຼວ. ຄັນລາວກັບລາວນີ້ທັງຂ້າທັງຕີທັງເຕະ ທັງໄລ່ຢຽບ ຄັນລາວກັບລາວນະ ເດັກນ້ອຍກໍບໍ່ໄວ້ໜ້າ ຂົ່ມເຫງເຕັງເຕັກຂະໜາດນັ້ນແຫຼະ ໃນລະບອບໃນລັດທິນີ້ນັ້ນ ພີ່ນ້ອງ. ຮ້ານຄຳ ອີນາຍຕູ້ຮ້ານຄຳໃສ່ສາຍສໍ້ແຂວນຄໍນີ້ຈົນຄໍຊິຫັກພຸ້ນ. ຄວບຄຸມການຕະຫຼາດເບິດ ລາຄາກໍຄວບຄຸມເບິດ ເປັນຜູ້ອອກລາຄາ ເປັນຜູ້ຂຶ້ນລາຄາ ເປັນຜູ້ກິນກຳໄລ ເປັນຜູ້ເອົາປຽບປະຊາຊົນເບິດ ໃນນັ້ນແຫຼະ. ຈະເປັນຄຳແທ້ ຈະເປັນຄຳປອມ ເຮົາກໍບໍ່ຮູ້. ເຂົາເວົ້າເອົາເອງ ເຂົາຂຶ້ນເອົາເອງ. ເຂົາຮູ້ຄວາມນິຍົມຂອງຄົນລາວເປັນແນວໃດ. ເຂົາຈັບຈຸດອ່ອນຄົນລາວໄດ້. ນີ້ ອັນນີ້ພີ່ນ້ອງເອີຍ ໄຫໃຫຍ່ລົ້ນໄຫນ້ອຍບໍ່ເຕັມນັ້ນ ແປວ່າຜູ້ມີອຳນາດ ຢູ່ທາງກິນ ຢູ່ທາງສະແດງ ຢູ່ທາງອວດ ຢູ່ທາງສະແດງໃຫ້ມັນອວດ. ແລ້ວຄົນທຸກກໍຄືກັບວ່າຂາຍຖ່ານນັ້ນແຫຼະ ຂາຍໜໍ່ໄມ້ ຂາຍຈີ່ຫຼໍ່ນັ້ນແຫຼະ ຄືເຮົາເຫັນໃນຢູທູບນັ້ນແຫຼະ ເປັນຕາສັງເວດເວທະນາ ມານັ່ງເບິດມື້ຂາຍໜໍ່ໄມ້ກອງດຽວ ຂາຍຈີ່ຫຼໍ່ 10 20 ໂຕ 100 ໂຕ ຂອງໜຶ່ງ ໄດ້ເງິນກັບບ້ານເບິດມື້ ເຮັດເບິດມື້ຈະໄດ້ຈີ່ຫຼໍ່ຂອງນັ້ນ ລາງເທື່ອສອງສາມມື້ຈະໄດ້ຈີ່ຫຼໍ່ຂອງນ້ອຍອັນນັ້ນມາຂາຍ ໄດ້ເງິນ 10 20 ພັນກີບ ແສນກີບ. ຄົນລາວທຸກເທົ່າໃດແຮ່ງທຸກ ຍາກເທົ່າໃດແຮ່ງຕື່ມຕົດເໝັນ ພີ່ນ້ອງ. ນີ້ແຫຼະ ເຫັນແລ້ວບໍ່? ຄວາມລື່ນລ້ຳຕ່ຳສູງ. ຮູ້ແລ້ວວ່າເບື່ອ. ຄັນວ່າເບື່ອໄດ້ເຮັດແນວໃດລູກຫຼານ? ກໍແມ່ນຂຶ້ນຢູ່ກັບພວກເຈົ້າເບິດທຸກຄົນ ຄົນລາວ ເບິດທຸກຄົນເດີ. ຄັນວ່າເບື່ອນະ ຄັນວ່າເຫັນຄວາມຈິງ ຮູ້ຄວາມຈິງແລ້ວນະ ບໍ່ແມ່ນເບື່ອຊື່ໆໃດ໋. ເບື່ອແລ້ວຕ້ອງມີຫຼັກໝັ້ນ, ເບື່ອແລ້ວມີຄວາມຕັ້ງໃຈ, ເບື່ອແລ້ວຕ້ອງມີຄວາມແຂງແຮງ, ເບື່ອແລ້ວຕ້ອງມີຫົວໃຈ. ອັນນີ້ສຳຄັນເດ້. ເບື່ອແລ້ວຕ້ອງທຳງານ, ຕ້ອງເຮັດຮ່ວມມືກັນ ເພື່ອວັນຂ້າງໜ້າ. ຄັນສັ້ນອາຍຸເຮົາ ຄົນເຮົານີ້ ມັນກໍບໍ່ໄດ້ຍາວໃດ໋. ກາຍ 20 ປີຂຶ້ນເມືອແລ້ວ, 25 ປີຂຶ້ນເມືອແລ້ວ, ໂອກາດຊິໄດ້ຕັ້ງຕົນຕັ້ງໂຕກໍຍາກ. ໄປເອົາລູກເອົາເມຍກໍບໍ່ກຸ້ມບໍ່ຫຸ້ມ, ໄປເອົາຜົວເອົາເມຍກໍບໍ່ກຸ້ມບໍ່ຫຸ້ມ. ອຶດຢາກມາກແຄ້ນ, ລູກເຕົ້າເກີດຂຶ້ນມາກໍປະເຊີນກັບຄວາມລຳບາກ, ຊຶ່ງຂ້າພະເຈົ້າເຄີຍປະເຊີນມາກ່ອນແລ້ວ. ປະເຊີນຈົນຕາຍອຶດຕາຍຫິວນັ້ນ ໃນລະບອບອັນນີ້ ມັນປະເຊີນມາກ່ອນແລ້ວ. ເຮັດວຽກເບິດມື້ເບິດວັນກໍບໍ່ກຸ້ມກິນ, ເພາະເຂົາກົດຫົວໄວ້, ເຂົາບໍ່ໃຫ້ເງິນເດືອນເຈົ້າ. ພວກມັນເຄີຍໃຫ້ເງິນເດືອນ 20 ກີບກັບລຸງນີ້ນະ, ເຮັດວຽກເບິດທັງຄືນ 24 ຊົ່ວໂມງ, ຍາມຄົນໄຂ້ 24 ຊົ່ວໂມງ ກໍໄດ້ແຕ່ 20 ກີບ 30 ກີບ ເບິດເທົ່ານັ້ນເງິນເດືອນ. ມັນບໍ່ໃຫ້ເງິນເດືອນ. ຄັນເປັນນາຍຄູກໍໄປເປັນນາຍຄູ ບໍ່ໄດ້ມີເງິນເດືອນ. ທາງໜ້າກໍອຸ້ມລູກ, ທາງຫຼັງກໍເຈຍລູກ, ທາງຂີ້ດິນກໍມີລູກນ້ອຍຜູ້ໜຶ່ງຈູງ, ຍັງຂຽນໜັງສືສອນເດັກນ້ອຍຢູ່. ແລະຖາມວ່າບໍ່ມີເງິນເດືອນອີກ. ໂຮງຮຽນກໍຝາຫ້ຽນຈົນວ່າ ຝາໄມ້ເຮ້ຍຫ້ຽນເບິດ. ນີ້ ອັນນີ້ແຫຼະມັນເກີດຂຶ້ນກັບຄົນລາວນະ. ແຕ່ຄົນລາວກໍຍັງບໍ່ຈື່ ຍັງບໍ່ຈຳ ຍັງບໍ່ຕື່ນ. ສ່ວນໃຫຍ່ແລ້ວມາແຕ່ເມົາ ມາແຕ່ມົວເມົາ ມາແຕ່ເພີ້ເຈີ້ ບໍ່ມີຫົວໃຈ ບໍ່ເຂົ້າໃຈ. ຍາກ ຄົນລາວນີ້ນະ ມັນຍາກທີ່ສຸດ. ເຖິງແມ່ນເຮົາຊິເວົ້າຖືກກໍຕາມນະ ມັນຍາກທີ່ສຸດ. ເຂົາຈະບໍ່ເປັນໂຕເອງ ຍາກ. ໂຕໃຜໂຕມັນ, ເຂົາບໍ່ເຊື່ອກັນ, ເຂົາບໍ່ຟັງຄວາມກັນ, ເຂົາບໍ່ສາມັກຄີກັນ. ລູກຫຼານທຸກມື້ນີ້ແຮ່ງໄກເລື່ອງຄວາມສາມັກຄີ. ຂ້າພະເຈົ້າມາເບິ່ງຕັ້ງແຕ່ພື້ນຖານຄອບຄົວ, ຕັ້ງແຕ່ບ້ານ, ຕັ້ງແຕ່ບ້ານເກີດເມືອງນອນເຮົາພຸ້ນນະ, ແຕ່ລະຄົນນະ ໂຕໃຜໂຕມັນນະ. ທຸກມື້ນີ້ພວກເຈົ້າ ແລະ ພວກພາສີມາເກັບຄ່າພາສີນຳຄົນ ຂີດຢາງພາລາກໍມາເກັບ 4 ເດືອນລ່ວງໜ້າ ແລະບໍ່ໃຫ້ໃບບິນເລີຍ. ຮອດ 3 ເດືອນມາເອົາອີກ ແລ້ວຍັງບໍ່ຄົບ 4 ເດືອນເທື່ອ ມາເອົາອີກແລ້ວ. ມາເກັບມາຂູດນຳຄົນຫາກິນເຊົ້າກິນຄ່ຳນີ້ນະ. ແຕ່ຖາມວ່າພວກທີ່ວ່າ ນັ້ນແຫຼະ ທາງອອກມີແຕ່ກິນຢາ ມີແຕ່ກິນເຫຼົ້າກິນເມົາ. ບໍລິສັດເບຍຈັ່ງລວຍເອົາລວຍເອົານະ ກໍຍ້ອນອັນນີ້ແຫຼະ. ກິນທັງເວັນ ກິນທັງຄືນ ກິນຂ້າມວັນຂ້າມຄືນ ກິນຈົນນອນຕາຍຄາບ່ອນລາງຄົນ. ລະບາຍໃສ່ເບຍ ເມົາ ລະບາຍອອກ ມີແຕ່ຂີ້ເມົາ ເປັນການລະບາຍ ເມົາລູກດຽວ. ນັ້ນແຫຼະ ແມ່ນ ເຣເນ ທ່ານເຣເນ ແມ່ນເດີ ນີ້ເດີ. ເຫັນບໍ່ລະ? ແທນທີ່ຊິຄິດວ່າ ເພື່ອຊິເຮັດຈັ່ງໃດ ຊິອອກແນວໃດ ຊິຮຽກຮ້ອງແນວໃດ ບໍ່ ບໍ່ແມ່ນມາປະທ້ວງໄລ່ລັດຖະບານ ກໍມາຮຽກຮ້ອງຄວາມຍຸຕິທຳກ່ອນແມ້ ບໍ່ກ້າ. ຮຽກຮ້ອງຄວາມຍຸຕິທຳກໍຍັງບໍ່ກ້ານະ. ຮຽກຮ້ອງຄວາມຢູ່ດີກິນດີ ຮຽກຮ້ອງປາກທ້ອງກໍຍັງບໍ່ກ້ານະ. ບໍ່ໄດ້ຜິດຫຍັງນະ ອັນມາຮຽກຮ້ອງຄວາມຢູ່ດີກິນດີນະ, ຮຽກຮ້ອງໃຫ້ສະຫວັດດີການ, ຮຽກຮ້ອງໃຫ້ຂຶ້ນເງິນເດືອນ, ຮຽກຮ້ອງໃຫ້ນາຍຄູນາຍໝໍ, ບໍ່ກ້າ. ຖືວ່າເປັນການເມືອງ, ຖືວ່າເປັນພິດເບິດ, ໂຕເອງຕັດສິນເອງ. ຢ້ານເຂົາຂ້າ, ຢ້ານເຂົາແກງ ຄົນລາວ. ແຕ່ຄູ່ມື້ນີ້ເຂົາຂ້າເຂົາແກງທຸກມື້, ເຈົ້າບໍ່ປະທ້ວງເຂົາຂ້າຢູ່ແລ້ວ, ເຂົາໃຫ້ຕາຍທັງເປັນຢູ່ແລ້ວ. ຄົນໃນຄອບຄົວຍັງບໍ່ສົນໃຈນຳມັນ, ມັນກໍເບິດເທົ່າລະ ແມ່ນແຫຼະ. ຄົນໃນຄອບຄົວກໍຍັງບໍ່ສົນໃຈກັນຫັ້ນແມ່ນ. ອັນນີ້ແມ່ນທີ່ສຸດແລ້ວ. ເບິດ ທັງເບິດຄົນລາວນີ້ ຄັນຢາກໄດ້ກໍຂໍແດ່ ຂໍແດ່ຕ່າງປະເທດຫັ້ນນະ. ເບິດປີເບິດຊາດກໍໃຫ້ເຂົາໃຫ້ຢູ່ຕະຫຼອດ ມັນກໍບໍ່ໄດ້. ຜູ້ຕ່າງປະເທດເຂົາກໍມີການໃຊ້ຈ່າຍຂອງເຂົາ ເຂົາໃຫ້ເຈົ້າເທື່ອໜຶ່ງສອງເທື່ອສາມເທື່ອເພື່ອແກ້ໄຂເຈົ້າອາດໄດ້ ແຕ່ຈະຂໍກັນຕະຫຼອດນະ ແລ້ວມັນມີຈັກຄົນຂໍເຂົາລະ? ເຈົ້າຕ້ອງໄລ່ເບິ່ງເດ້ ພີ່ນ້ອງຄົນດຽວມາຕ່າງປະເທດນະ ແຕ່ຄົນເບິດບ້ານຂໍເຂົານະ. ເຈົ້າເບິ່ງ ເຈົ້າຄິດເອົາເດີນີ້ນະ ພີ່ນ້ອງຄົນລາວຟັງແລ້ວຄິດຕຶກຕອງເອົາເດີ. ເຂົາກໍກຸ້ມເຂົາ ຄອບຄົວເຂົາ ຊີວິດເຂົາຢູ່ໃນຕ່າງປະເທດ ເຂົາກໍບໍ່ໄດ້ມີໄຮ່ມີນາຄືເຈົ້າ ເຫັນບໍ່ລະ? ແຕ່ຄົນລາວໃນປະເທດນັ້ນຍັງບໍ່ເຂົ້າໃຈ. ບໍ່ສຳນຶກ ບໍ່ຕື່ນໂຕ ບໍ່ເຂົ້າໃຈ ບໍ່ເສຍສະຫຼະ ບໍ່ກ້າ. ບັດແນວຊົ່ວພັດເຮັດ ແນວດີພັດບໍ່ເຮັດ. ຄັນແນວດີນະ ພ້ອມກັນເຮັດນະ ໝື່ນຄົນ ແສນຄົນ ໃຫ້ເຂົາຈັບໄປໂລດ ຈັບໄປໂລດ ແສນຄົນນີ້ ໃຫ້ມັນຈັບໄປໂລດ. ພາກັນຍ່າງເຂົ້າຄຸກເບິດແສນຄົນນີ້ ຢາກເຂົ້າຄຸກນີ້ນະ ແລ້ວໂລກເຂົາຊິວ່າຈັ່ງໃດ? ມັນຊິເອົາຫຍັງໄປຕົວະຄົນລະ? ລັດຖະບານລາວ ຜູ້ຕົວແທນລາວນີ້ ຊິໄປຕົວະໂລກເຂົາໄດ້ບໍ່ວ່າ ເບິດທຸກຄົນນີ້ຍ່າງເຂົ້າຄຸກ? ໃຫ້ລັດຖະບານມາຈັບ ເວົ້າໃຫ້ລັດຖະບານມາຈັບ ຢາກເຂົ້າຄຸກ ພາກັນຢາກເຂົ້າຄຸກເບິດທຸກຄົນ. ຖາມວ່າມັນຊິຂ້າຊິແກງພວກເຈົ້າເບິດຫວາ? ບໍ່ດອກ. ແມ້ແຕ່ 2,000 ຄົນນີ້ກໍຍັງມັນບໍ່ກ້າເຮັດແລ້ວ. ບໍ່ເຈັບບໍ່ຈຳບໍ່ຈື່ ກໍທົນຢູ່ນັ້ນແຫຼະ ທົນຢູ່ນັ້ນແຫຼະ ແມ່ນບໍ່ລະ? ນີ້ຄືຄວາມຈິງຂອງປະເທດລາວແຫຼະນີ້ນະ. ແລະພວກເຂົາເອົາລັດເອົາປຽບນະ ເຂົາກໍຢູ່ທາງກົດຫົວເຈົ້າໄວ້ ເອົາມືກົດຫົວໄວ້ ເອົາມືປິດປາກເຈົ້າໄວ້ ເອົາມືປິດຕາເຈົ້າໄວ້ ຢຽບຄໍເຈົ້າໄວ້. ພວກທຸກໃຫ້ມັນທຸກຢູ່ຫັ້ນແຫຼະ ມັນເປັນເຫຍື່ອຢູ່ຫັ້ນແຫຼະ. ເຂົາກໍອວດອ້າງ ຄົນລວຍນີ້ເອົາຄຳມາແຂວນຕັ້ງແຕ່ຫົວເຖິງຕີນ, ຄົນມີອຳນາດກໍເອົາດາວມາຕິດຕັ້ງແຕ່ໜ້າຜາກເຖິງຕີນ, ຕິດສຳລາບຢູ່. ຫຼຽວເບິ່ງແມ້ ບັກສອງໄຊ ບັກທອງລຸນ ບັກພະນັກງານ ບັກທະຫານຕຳຫຼວດ ຕິດດາວຕັ້ງແຕ່ຄໍຮອດຕີນ ແບບດຽວ ແບບເກົາຫຼີເໜືອ. ຄົນລວຍກໍເອົາຄຳມາໃສ່ເບິດທຸກບ່ອນ ໃສ່ທຸກບ່ອນ ມາອ້າງມັນລວຍ. ຊື້ລົດມາກອງມາເຢ້ໄວ້ໃຫ້ຄົນເຫັນ. ສະບາຍດີຄຳອ້ວນ. ມາອວດມາອ້າງ. ຄົນທຸກຄົນຍາກນະ ນັບມື້ທຸກ. ດັ່ງນັ້ນເພິ່ນຈະວ່າໄຫໃຫຍ່ລົ້ນ ໄຫນ້ອຍບໍ່ເຕັມ. ຄົນໄຫໃຫຍ່ນະ ໝາຍຄວາມວ່າຜູ້ມີອຳນາດ ຜູ້ລວຍຍິ່ງລວຍ. ໄຫນ້ອຍນະ ເວລາເອົາໄປໃຫ້ມັນບໍ່ສຳເລັດ. ສະບາຍດີສົມພອນ. ເວລາຖອກນ້ຳໃສ່ນະ ຈອກນ້ອຍນີ້ບໍ່ໃສ່ຈັກເທື່ອ, ຖອກໃສ່ຈອກໃຫຍ່ ເພາະເຂົາມີອຳນາດ ເພາະເຂົາເປັນພວກດຽວກັນ. ເຂົາແຈກກັນກັບຜູ້ລວຍ ເຂົາແຈກກັນ ເຂົາແຈກກັນເດີ. ເຈົ້າ ຂອບໃຈຫຼານວັນທິງທູໂນເນາະ. ສົ່ງຮູບມັນມາ ນາມສະກຸນມັນມາ ແລະ ບອກຊື່ພ້ອມເດີ. ຄົນພວກນີ້ນະ ເຮົາຕ້ອງແສມັນພີ່ນ້ອງ. ເຮົາຕ້ອງແຖມັນ ແສມັນອອກມາ ເປີດໜ້າກາກມັນອອກມາ ມັນມີຈັກຄົນ? ພວກກຳເສດຖະກິດ 10 ຄົນທີ່ເຂົ້າໄປນັ່ງຢູ່ນັ້ນ ເຂົາເອົາຜົນປະໂຫຍດຈາກລັດຖະບານໝົດ. ຄັນວ່າສຳປະທານກໍແມ່ນລູກຫຼານເຂົາ, ບໍລິສັດຂີ້ຕົ້ມ, ບໍລິສັດຂີ້ຕົວະ. ສຳປະທານເຮັດທາງກໍແມ່ນຂອງເຂົາ, ສຳປະທານເຮັດເຮືອນກໍແມ່ນຂອງເຂົາ, ອີ່ຫຍັງກໍແມ່ນຂອງເຂົາເບິດ. ຜ່ານເຂົາເບິດ. ຕັ້ງບໍລິສັດສຳປະທານຂຶ້ນມາ, ຂຸດບໍ່ແຮ່ກໍຕັ້ງຊື່ຂຶ້ນມາ ແລ້ວກໍໄປຂຸດບໍ່ແຮ່. ເຂົາໄປຂຸດ ເຂົາໄປຂາຍ, ຄົນທຳມະດາກໍໄປຂຸດ, ເຮັດເຂື່ອນກໍຄົນທຳມະດາໄປເຮັດ. ໃຫ້ມາທຽບໃສ່ປະເທດທີ່ເຂົາຈະເລີນເບິ່ງດູ, ໃນປະເທດການາດາ. ຈະໄປຕຶກເບັດ, ໄປເປັນນັກຕຶກປາ, ຕ້ອງມີໃບອະນຸຍາດ. ຊື້ເທົ່າໃດ? 45 ດອນ. ເຈົ້າຊິໄປຕຶກເທື່ອດຽວກໍ 45 ດອນ, ເຈົ້າຊິຕຶກເບິດປີ ເບິດໄລຍະ 6 ເດືອນນັ້ນກໍ 45 ດອນ. ແຕ່ວ່າປາທີ່ເຈົ້າເອົາໄດ້ນັ້ນມີຈຳນວນໃດແດ່? ເດືອນນີ້ເອົາປານີ້ໄດ້, ເດືອນນັ້ນເອົາປານີ້ໄດ້, ເອົາໄດ້ຈັກໂຕ?